ຄອບຄົວທ່ານ ບຸນໄຊ ຫັດສະພອນ ເຂົ້າອວຍພອນຄະນະນຳກອງບັນຊາການທະຫານແຂວງຜົ້ງສາລີ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 76 ປີ ທີ່ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ຟົດຟື້ນ. ຕອນບ່າຍວັນທີ 23 ມັງກອນ 2025 ນີ້, ຄອບຄົວທ່ານ ບຸນໄຊ ຫັດສະພອນ ເຂົ້າອວຍພອນຄະນະນຳກອງບັນຊາການທະຫານແຂວງຜົ້ງສາລີ, ພ້ອມນີ້ໄດ້ນຳເອົາຜະລິດຕະພັນຊາສັນພູມົງເຈົ້າ ມາມອບໃຫ້ກອງບັນຊາການທະຫານແຂວງຜົ້ງສາລີ, ລວມມູນຄ່າທັງໝົດ 4,500,000 ກີບ, ກ່າວຮັບໂດຍສະຫາຍພັນເອກ ຄຳພອນ ແສນສີວົງສາ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ ພ້ອມດ້ວຍຄະນະ. ໃນໂອກາດດັ່ງກ່າວ, ສະຫາຍພັນເອກ ຄຳພອນ ແສນສີວົງສາ ຕາງໜ້າໃຫ້ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານ ໄດ້ກ່າວສະແດງຄວາມຂອບອົກຂອບໃຈຕໍ່ຄອບຄົວທ່ານ ບຸນໄຊ ຫັດສະພອນ ທີ່ເຫັນໄດ້ຄວາມໝາຍຄວາມສຳຄັນວັນສ້າງຕັ້ງກອງທັບປະຊາຊົນລາວ, ໂດຍສະເພາະແມ່ນກອງບັນຊາການທະຫານແຂວງຜົ້ງສາລີ ແລະ ສືບຕໍ່ຮັດແໜ້ນຄວາມສາມັກຄີໃຫ້ແໜ້ນແຟ້ນຂຶ້ນໄປເລື້ອຍໆ.